ມີຜູ້ໃດຮູ້ຈັກເມນູນີ້ແດ່ບໍ່ເນາະທຸກຄົນ? Chicken Bao Bun ເປັນເມນູຂອງປະເທດໄຕ້ຫວັນເນາະ ມາມອງເອລິນ ເອລິນເອົາມາເຮັດແລ້ວກິນແລ້ວແຊບເນາະ ກໍເລີຍມາບອກຕໍ່ພໍ່ແມ່ພີ່ນ້ອງທຸກຄົນເນາະ. ຜູ້ໃດມີງານສັງສັນນີ້ ເລືອກເປັນເມນູນີ້ ຈັດໃສ່ທີ່ຫຍັງນີ້ງາມຄັກເດີທຸກຄົນ ແລ້ວກໍກິນງ່າຍແຊບອີກທຸກຄົນ. ຂັ້ນຕອນທຳອິດເຮົາກໍຈະມາປະສົມນົມອຸ່ນ, ນ້ຳຕານ ແລ້ວກໍຜົງຢີສກ່ອນເນາະທຸກຄົນເນາະ. ສ່ວນປະສົມມາມອງເອລິນ ເອລິນກໍຈະຂຽນໄວ້ໃຫ້ໜ້າຄລິບເດີ. ປະສົມຢີສແລ້ວເຮົາກໍຈະພັກຢີສປະໄວ້ 5 ນາທີ ໃຫ້ຢີສທຳງານກ່ອນເນາະ. ແລ້ວບັດນີ້ເຮົາກໍຈະມາລ່ອນແປ້ງສາລີອະເນກປະສົງກາບົວແດງເນາະ ຕາມດ້ວຍຜົງຟູເນາະທຸກຄົນເນາະ. ສ່ວນປະສົມທຸກຄົນເຫັນບໍ່ ມາມອງເອລິນ ເອລິນຂຽນໄວ້ໃຫ້ໜ້າຄລິບເນາະ. ຜູ້ໃດຈົດບໍ່ທັນກະຢຸດວິດີໂອແລ້ວແຄປໜ້າຈໍ ແລ້ວກະຈົດເອົາເນາະທຸກຄົນເນາະ. ຫຼັງຈາກຢີສຂອງເຮົາມັນທຳງານໄດ້ດີແລ້ວ ເຮົາກໍຈະເອົາມາປະສົມກັບແປ້ງແບບນີ້ເນາະ ແລ້ວກະຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີເລີຍທຸກຄົນ. ຫຼັງຈາກຄົນສ່ວນປະສົມທຸກຢ່າງເຂົ້າກັນດີໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະໃສ່ນ້ຳມັນພືດລົງໄປ. ຫຼັງຈາກເຮົາໃສ່ນ້ຳມັນພືດລົງໄປແລ້ວ ເຮົາກໍຈະໃຊ້ມືນວດ ນວດສ່ວນປະສົມກັບແປ້ງໃຫ້ນຽນເຂົ້າກັນດີເລີຍເນາະທຸກຄົນ. ຫຼັງຈາກແປ້ງຂອງເຮົາມັນນຽນເຂົ້າກັນດີໃຫ້ໄດ້ແບບນີ້ແລ້ວເນາະທຸກຄົນເນາະ ແລ້ວເຮົາກໍຈະຫາຫຍັງມາແລັບປະໄວ້ ປິດບໍ່ໃຫ້ອາກາດເຂົ້າເນາະທຸກຄົນເນາະ. ພັກແປ້ງໄປປະໄວ້ 1 ຊົ່ວໂມງກັນເລີຍເນາະ. ຂັ້ນຕອນເຮົາພັກແປ້ງປະໄວ້ 1 ຊົ່ວໂມງນີ້ ເຮົາກໍຈະໄປໝັກໄກ່ກັນໄວ້ຖ້າເລີຍເນາະທຸກຄົນ. ກໍຈະໃຊ້ເປັນຊອດຫອຍເນາະ, ນ້ຳມັນພືດ, ຕາມດ້ວຍນ້ຳຕານ, ຂະໜໍ, ພິກໄທ, ກະທຽມບົດ ແລ້ວກະຄົນສ່ວນປະສົມໃຫ້ແຕກລະລາຍດີກ່ອນເນາະ. ຜູ້ໃດກິນລົດຊາດແບບໃດກໍສາມາດປຸງ ແລະ ເພີ່ມກັນໄດ້ໄປຕາມໃຈມັກເລີຍເນາະທຸກຄົນເນາະ. ແລ້ວກະຕາມດ້ວຍກະໂພກໄກ່ເນາະທຸກຄົນ. ຜູ້ໃດບໍ່ກິນໄກ່ກະເອົາເປັນໝູ ຫຼື ງົວ ວັດຖຸດິບອັນໃດກໍໄດ້ຕາມໃຈມັກເລີຍເນາະທຸກຄົນ. ລົດຊາດກໍເຊັ່ນດຽວກັນເດີ, ປຸງໄປໄດ້ຕາມໃຈມັກ. ນວດສ່ວນປະສົມເຂົ້າກັນດີ ແລ້ວເຮົາກໍຈະປິດແລັບພັກປະໄວ້ນີ້ 1 ຊົ່ວໂມງເນາະ. ຂັ້ນຕອນທີ່ເຮົາຖ້າໄກ່ໝັກໄວ້ນີ້ ເຮົາກໍໄປເບິ່ງແປ້ງຂອງເຮົາມັນກໍໄດ້ແລ້ວເນາະ. ພັກແປ້ງຂອງເຮົາຄົບ 1 ຊົ່ວໂມງແລ້ວ ເຮົາກໍຈະເອົາແປ້ງອອກມາຄຶງກັນເລີຍເນາະ. ເຮົາກໍຈະຕຽມກະດາດໄຂເພື່ອມາລອງແປ້ງທີ່ເຮົາຈະປັ້ນເປັນກ້ອນຫັ້ນເນາະ, ແລ້ວກໍຈະໂລຍແປ້ງນວນໃສ່ໜ້າຂຽງ. ແປ້ງນວນນີ້ກໍຈະໃຊ້ເປັນແປ້ງສາລີອະເນກປະສົງຄືກັນນີ້ແຫຼະເນາະທຸກຄົນ. ແລ້ວກໍເອົາແປ້ງອອກມາຄຶງ ແລ້ວເຮົາກໍຈະຄຶງແປ້ງໃຫ້ອອກເປັນໜ້າກວ້າງກັນເລີຍເນາະ. ຄວາມໜາບາງນີ້ ຜູ້ໃດມັກໃຫ້ແປ້ງເບົາບັນຂອງເຮົາມັນມີຄວາມໜາ ກໍຢ່າສູ່ເຮັດບາງຫຼາຍເນາະທຸກຄົນ. ມາມອງເອລິນ ເອລິນກໍຈະເຮັດປະມານນີ້ ແລ້ວເຮົາກໍຈະໃຊ້ເປັນອຸປະກອນທີ່ມັນມີໂຄ້ງມົນແບບຊີ້ມາຄົມແປ້ງໃຫ້ເປັນແຜ່ນມົນແບບນີ້ເນາະ. ຖ້າຜູ້ໃດບໍ່ມີອຸປະກອນແບບຊີ້ ກໍສາມາດໃຊ້ປາກຈອກມາຄ່ອມໃສ່ແປ້ງໄດ້ເນາະທຸກຄົນເນາະ. ຫຼັງຈາກທີ່ເຮົາໄດ້ແບບຊີ້ແລ້ວ ເຮົາກໍຈະເອົາແປ້ງອອກ. ໂຕແປ້ງທີ່ເຮົາລອກອອກນີ້ ເຮົາກໍສາມາດກັບເອົາໄປນວດ ແລ້ວເຮົາເອົາກັບມາລີດເຮັດໃຫ້ເປັນແຜ່ນມົນແບບຊີ້ໄດ້ເນາະ. ແລ້ວເຮົາກໍຈະລອງກະດາດໄຂດ້ວຍແບບຊີ້ ແລ້ວເຮົາກໍຈະເອົາຟອຍນີ້ໄປຈຸບໃສ່ກັບນ້ຳມັນມາທາໃສ່ທາງໜ້າຂອງແປ້ງແບບນີ້ ແລ້ວເຮົາກໍຈະປະຄົບແປ້ງເຂົ້າຫາກັນ ແລ້ວເຮົາກໍຈະໃຊ້ໄມ້ຄຶງມາຄຶງແປ້ງ ກົດອອກໃຫ້ຄວາມກວ້າງຂອງໜ້າແປ້ງອອກປະມານນີ້ເນາະ ກໍໄດ້ແລ້ວເນາະທຸກຄົນເນາະ. ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະເອົາໄປພັກປະໄວ້ກ່ອນ ແລ້ວເຮົາກໍຈະເຮັດຕໍ່ໄປໃຫ້ຈົນແລ້ວເລີຍເນາະ. ເຮັດແບບເດີມເລີຍທຸກຄົນ, ໃຊ້ເປັນກະດາດໄຂມາລອງ ແລ້ວກໍຈະເອົານ້ຳມັນທາທາງໜ້າຂອງແປ້ງ ແລ້ວກໍປະຄົບເຂົ້າຫາກັນ ແລ້ວເຮົາກໍຈະໃຊ້ໄມ້ຄຶງມາກົດທັບກິ້ງໄປແບບນີ້ສອງລອບກໍໄດ້ແລ້ວເນາະທຸກຄົນ. ຢ່າສູ່ເຮັດບາງຫຼາຍ, ຖ້າຜູ້ໃດຢາກໃຫ້ເນື້ອແປ້ງເບົາບັນຂອງເຮົາມີຄວາມໜາ ກໍຢ່າລີດບາງຫຼາຍເນາະທຸກຄົນເນາະ. ກໍໄດ້ປະມານນີ້ເນາະ, ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະເອົາໄປໃສ່ຊຶງພັກປະໄວ້ກ່ອນເນາະ. ເຮົາກໍຊິພັກປະໄວ້ກັບຊຶງເຮົານີ້ ເອົາຫຍັງມາປິດແລັບໄວ້ ຫຼືວ່າໃສ່ອັນໃດກໍໄດ້ເນາະ ເພື່ອຈະພັກແປ້ງໃຫ້ແປ້ງຂຶ້ນຟູກວ່ານີ້ເນາະ. ພັກແປ້ງປະໄວ້ປະມານ 30 ນາທີເນາະ. ຂັ້ນຕອນທີ່ເຮົາຖ້າແປ້ງ 30 ນາທີນີ້ ໄກ່ຂອງເຮົາທີ່ໝັກປະໄວ້ນີ້ມັນກໍໄດ້ແລ້ວເນາະ. ແລ້ວບັດນີ້ເຮົາກໍຊິເອົາໄກ່ໄປປີ້ງໃສ່ເຕົາອົບກັນເລີຍທຸກຄົນ. ຜູ້ໃດມີເຕົາຖ່ານນີ້ ປີ້ງເຕົາຖ່ານນີ້ແຮງຫອມເດີທຸກຄົນເດີ. ຫຼັງຈາກນີ້ເຮົາກໍປີ້ງໄກ່ສຸກແລ້ວເນາະ ກະຈະໄດ້ຊົມໜ້າຕາແບບນີ້ລະ. ໄກ່ຂອງມາມອງເອລິດ ເອລິດນີ້ກໍຈະມີລົດຊາດອອກຫວານນຳໜ້ອຍໜຶ່ງເນາະທຸກຄົນເນາະ. ແລ້ວເຮົາກໍຈະເອົາໄກ່ນີ້ມາຫັ່ນຕຽມປະໄວ້ກ່ອນເນາະທຸກຄົນເນາະ. ຕອນນີ້ບອກເລີຍວ່າປີ້ງໄກ່ສຸກແລ້ວນີ້ຫອມຫິວເຂົ້າຢ່າງແຮງເລີຍທຸກຄົນ. ຫຼັງຈາກເຮົາຫັ່ນໄກ່ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະໄປເບິ່ງແປ້ງຂອງເຮົາຄົບເວລາ 30 ນາທີ ແລ້ວເຮົາກໍຈະຕົ້ມນ້ຳໃຫ້ຈົນຟົດ ແລ້ວເຮົາກໍຈະຍົກຂຶ້ນໄປໜຶ້ງ 10 ນາທີຫາ 12 ນາທີເນາະ. ຫຼັງຈາກເຮົາໜຶ້ງໄປຄົບເວລາແລ້ວ ເຮົາກໍຈະໄດ້ຊົມໜ້າຕາເນື້ອແປ້ງເບົາບັນແບບນີ້ເນາະ. ແລ້ວເຮົາກໍຈະເອົາມາໃສ່ຕະແກງພັກປະໄວ້ໃຫ້ມັນເຢັນຕົວລົງໜ້ອຍໜຶ່ງກ່ອນເນາະທຸກຄົນ. ຜູ້ ຜູ້ໃດມັກກິນແດ່ເນາະທຸກຄົນ, ແປ້ງເບົາບັນຂາວໆ ອວບໆ ນຽນໆ ໜ້າແຊບ ໜ້າແຊບ. ເວລາຕອນທີ່ເຮົາລີດປະຄົບກັນນະ ເຮົາທານ້ຳມັນລົງໄປ ແລ້ວແປ້ງຂອງເຮົາມັນຈະບໍ່ຕິດກັນເດີທຸກຄົນ, ຈະລອກອອກງ່າຍໆແບບຊີ້ເນາະ. ມື້ນີ້ເຮົາກໍຈະມາຫໍ່ກິນໄປພ້ອມໆກັນເລີຍເນາະ. ວິທີຫໍ່ເບົາບັນນີ້ກໍຈະໃສ່ຊອດລົງໄປກ່ອນ. ມື້ນີ້ມາມອງເອລິດ ເອລິນກໍຈະໃສ່ເປັນຊອດຊາມູໄລສຳເລັດຮູບນີ້ເນາະ, ມັນງ່າຍດີທຸກຄົນ. ແລ້ວກໍຕາມດ້ວຍໝາກແຕງ, ກະລົດ, ຜັກບົ່ວໃບຊອຍ, ທຸກຢ່າງຫັ່ນເປັນເສັ້ນຍາວເນາະ, ແລ້ວກໍຕາມດ້ວຍຜັກສະຫຼັດ ແລ້ວກໍຜັກຫອມເນາະທຸກຄົນ. ຜູ້ໃດມັກເຄື່ອງຄຽງອັນໃດກໍຈັດໄປເລີຍເນາະ, ມັກອັນໃດກໍໃສ່ໄປໄດ້ຕາມໃຈມັກເລີຍທຸກຄົນ. ແລ້ວກໍຕາມດ້ວຍໄກ່ທີ່ເຮົາປີ້ງເມື່ອກີ້ນີ້ເນາະ, ຫອມໆເລີຍທຸກຄົນ. ຜູ້ໃດມັກວັດຖຸດິບອັນໃດກໍໃສ່ໄປໄດ້ຕາມໃຈມັກເຊັ່ນດຽວກັນເນາະທຸກຄົນ. ແລ້ວກໍຕາມດ້ວຍຊອດຢອງໜ້າໃຫ້ງາມໆແບບຊີ້, ແລ້ວກໍໂລຍໜ້າດ້ວຍງາຂົ້ວເພີ່ມສີສັນໃຫ້ສວຍງາມ, ກໍຈະໄດ້ຮູບລັກໜ້າຕາຊິກເກັນເບົາບັນ ໜ້າແຊບ ໜ້າແຊບແບບນີ້ເນາະທຸກຄົນເນາະ. ເມນູນີ້ມາມອງເອລິດ ເອລິນບອກເລີຍວ່າ ເຮັດກິນກໍແຊບ ເຮັດຂາຍກໍດີ ລູກຄ້າຕິດໃຈແນ່ນອນເດີທຸກຄົນ.